ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍໄດ້ປາປາກປ່ຽນມາຢູ່ສອງໂຕ. ໝູ່ເພິ່ນໄປໃຕ້ມາເນາະ ເພິ່ນກໍເລີຍເອົາມາຝາກ. ສຳລັບປາປາກປ່ຽນກໍມີຄວາມແຊບຄວາມມັນດີເດ້ເນາະທຸກຄົນ. ມີໃຜວ່າຄືກັນກັບແມ່ແກ້ວບໍ່? ແມ່ແກ້ວຫັ້ນພໍໄດ້ກິນເທື່ອໃດກໍຄືວ່າມັນຈະມີຄວາມມັນຄ່ອນຂ້າງອ້າວຫຼາຍເລີຍເນາະ ສຳລັບປາປາກປ່ຽນນີ້ນະ. ແລະ ສຳລັບປາປາກປ່ຽນທີ່ໄດ້ມາມື້ນີ້ ແມ່ນແມ່ແກ້ວຈະນຳມາເຮັດເມນູປີ້ງປາຫໍ່ໃບຂ່ານັ້ນເອງ. ເພາະປົກກະຕິປາແຕ່ລະຊະນິດເນາະ ມັນກໍຈະມີຄວາມຄາວຫັ້ນນະ. ເພາະສະນັ້ນເວລາທີ່ໄດ້ປາມາເທື່ອໃດ ແມ່ແກ້ວກໍຈະສັນຫາເມນູທີ່ໄດ້ໃສ່ເຄື່ອງຫອມ ເພື່ອໃສ່ດັບຄາວລົງໄປຄ່ອນຂ້າງອ້າວຫຼາຍເລີຍແຫຼະ. ໂດຍສະເພາະກໍແມ່ນເມນູປີ້ງປາຫໍ່ໃບຂ່ານີ້ເນາະ. ສິ່ງທີ່ຕ້ອງໄດ້ໃຊ້ຈຳນວນຫຼາຍກ່ອນໝູ່ ນັ້ນກໍຄືຫົວສີໄຄນັ້ນເອງ. ນຳຫົວສີໄຄມາຫັ່ນ ຫຼືວ່າມາຊອຍເປັນຕ່ອນບາງໆເນາະ. ຊອຍໄດ້ຫຼາຍເທົ່າໃດແຮ່ງດີ ເພາະວ່າຖ້າເຮົາໃສ່ຫຼາຍລົງໄປເທົ່າໃດແຮ່ງມີຄວາມແຊບຫັ້ນນະ. ນຳຫົວສີໄຄທີ່ຊອຍແລ້ວລົງໃສ່ຄົກ ຕາມດ້ວຍການໃສ່ໝາກເຜັດ ແລ້ວກະຫົວຜັກບົ່ວ ຫົວຜັກທຽມລົງໄປ ຕາມດ້ວຍການໃສ່ເກືອກັບແປ້ງນົວລົງໄປແດ່ຈັກໜ່ອຍ. ຫຼັງຈາກນັ້ນກໍທຳການຕຳໄດ້ເລີຍ. ຕຳໄປຈົນກະວ່າໃຫ້ເຄື່ອງທຸກຢ່າງມັນແຫຼກດີໆພຸ້ນແຫຼະເນາະ. ກະວ່າເຄື່ອງທຸກຢ່າງມັນແຫຼກລະອຽດດີໆແລ້ວ ກໍຕາມດ້ວຍການໃສ່ຜັກອີ່ຕູ່ ຫອມບົ່ວຊອຍ ແລ້ວກະໃບໝາກແຂ້ນລົງໄປ. ສຳລັບປີ້ງປາຫໍ່ໃບຂ່າຂອງແມ່ແກ້ວມື້ນີ້ ຄືແມ່ແກ້ວບໍ່ໄດ້ໃສ່ໃບຂີ້ຫູດລົງໄປນຳເນາະ ແຕ່ແມ່ແກ້ວຈະໃສ່ໃບໝາກແຂ້ນລົງໄປແທນເອົາ ເພາະວ່າພໍດີແມ່ແກ້ວມີຕົ້ນໝາກແຂ້ນນ້ອຍຢູ່ໜ້າບ້ານ ກໍເລີຍພໍໄດ້ປິດໄດ້ເດັດມາໃສ່. ການໃສ່ໃບໝາກແຂ້ນລົງໄປກໍຖືວ່າເປັນການດັບກິ່ນຄາວຂອງປາໄດ້ດີເລີຍແຫຼະເນາະ. ຫຼັງຈາກທີ່ຄົນຄຸກເຄົ້າເຄື່ອງທຸກຢ່າງໃຫ້ເຂົ້າເນື້ອເຂົ້າໃນກັນດີໆແລ້ວ ເຮົາກໍຈະມາຕຽມເອົາໃບຂ່າເພື່ອຈະນຳໄປຫໍ່. ສຳລັບໃນການຫໍ່ເນາະ ແມ່ແກ້ວກໍຈະໃຊ້ໃບຂ່າເພື່ອນຳມາລຽນສະຫຼັບຊັບຊ້ອນກັນຂຶ້ນ ໃຫ້ໄດ້ຄວາມໜາປະມານໃດປະມານໜຶ່ງ. ຫຼັງຈາກນັ້ນເນາະ ກໍນຳເອົາປາມາວາງລົງ ແລ້ວກໍຕາມດ້ວຍການຊິດນ້ຳປາລົງໃສ່ໃຫ້ທົ່ວໂຕປາທັງສອງດ້ານ. ຫຼັງຈາກນັ້ນກໍນຳເອົາເຄື່ອງທີ່ເຮົາຕຳໄວ້ຫັ້ນແຫຼະເນາະ ມາເອືອບ ຫຼືວ່າມາຍັດໃສ່ຕາມຫຼືບ ຕາມເງີບ ຕາມຮອຍທີ່ເຮົາບາກຫັ້ນແຫຼະ. ກໍຈະນຳເອົາເຄື່ອງຫອມມາໂພະໃສ່ໃຫ້ມັນສີອ້າວໜາໆແດ່ ເພື່ອເວລາມັນສຸກແລ້ວເຮົານຳໄປກິນ ຈະໄດ້ກິນກັບເຄື່ອງເອືອບຫຼາຍໆໄປນຳຫັ້ນນະ ມັນຈຶ່ງມີຄວາມແຊບຄວາມຫອມດີ. ຫຼັງຈາກທີ່ໃສ່ເຄື່ອງເອືອບລົງໄປທົ່ວໂຕປາແລ້ວ ເຮົາກໍພັບໃບຂ່າທົບໄປທົບມາ ໃຫ້ມັນຫຸ້ມໂຕປາຂອງເຮົາຫັ້ນແຫຼະເນາະ. ກໍໃຊ້ຕອກກ້ານກ້ວຍມາມັດເພື່ອຍຶດໄວ້ ເພື່ອກັນບໍ່ໃຫ້ມັນຜຶ່ນອອກເວລາເຮົານຳໄປປີ້ງຫັ້ນນະ. ການທີ່ໃຊ້ໃບຂ່ານຳມາຫໍ່ເນາະ ມັນກໍຈະຍາກຢູ່ໜ້ອຍໜຶ່ງ ເພາະວ່າໃບຂ່າມັນເປັນໃບນ້ອຍ. ຖ້າຜູ້ໃດບໍ່ຖະໜັດໃນການຫໍ່ເນາະ ກໍສາມາດນຳໃບຕອງມາຫໍ່ແທນເອົາກໍໄດ້. ແຕ່ລະຫວ່າງການນຳເອົາໃບຂ່າກັບໃບຕອງມາຫໍ່ນັ້ນ ມັນຈະມີຄວາມຫອມຕ່າງກັນເລີຍເນາະ. ແຕ່ສຳລັບແມ່ແກ້ວຄິດວ່າ ການທີ່ເຮົານຳເອົາໃບຂ່າມາຫໍ່ນີ້ ມັນຈະເປັນການຊ່ອຍດັບກິ່ນຄາວຂອງປາໄດ້ດີເລີຍແຫຼະ. ຫຼັງຈາກທີ່ຫໍ່ແລ້ວເນາະ ເຮົາກໍເອົານຳລົງໃສ່ໄຟມາປີ້ງ. ໃນການປີ້ງກໍໃຊ້ໄຟອ່ອນຫາໄຟກາງ ເຮັດໃຈເຢັນໆ ຄ່ອຍໆປີ້ງໄປ. ເຮົາເຮັດໃຈຮ້ອນ ຫຼື ເຮັດໄຟແຮງຫຼາຍ ເວລາທີ່ເຮົາປີ້ງ ປາຂອງເຮົາກໍຈະໄໝ້ກ່ອນສຸກຫັ້ນນະ. ໃຊ້ເວລາປີ້ງໄປໄດ້ໄລຍະໜຶ່ງ. ຕອນນີ້ແມ່ແກ້ວກໍຄິດວ່າ ປີ້ງປາຫໍ່ໃບຂ່າໜ້າຈະສຸກດີເປັນທີ່ຮຽບຮ້ອຍແລ້ວ ແລະ ແມ່ແກ້ວຈະພາໄປໄຂເບິ່ງດ້ານໃນນຳກັນເນາະ ວ່າເວລາສຸກມາສີສັນໜ້າຕາຊິເປັນຈັ່ງໃດ. ສ່ວນອັນນີ້ກໍຈະເປັນສີສັນໜ້າຕາຂອງເມນູປີ້ງປາຫໍ່ໃບຂ່າຂອງແມ່ແກ້ວມື້ນີ້. ຫຼັງຈາກທີ່ປີ້ງສຸກແລ້ວ ສົ່ງກິ່ນຫອມຫວນຊວນກິນເອົາແທ້ເອົາວ່າ. ເປັນຈັ່ງໃດທຸກຄົນ ສຳລັບເມນູປີ້ງປາຫໍ່ໃບຂ່າຂອງແມ່ແກ້ວມື້ນີ້ ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າກັບປີ້ງປາຫໍ່ໃບຂ່າແຊບໆ ຫອມໆ ນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.